Hello ຊາມ ມື້ນີ້ຈະມາແນະນຳວິທີເອົາຮູບ ຫຼືວ່າເອົາໂລໂກ້ຂຶ້ນໃສ່ທີ່ໜ້າ Property ຂອງ Windows ເນາະ. ຂັ້ນຕອນມີງ່າຍໆ ເຮົາຈະມາເລີ່ມເບິ່ງໜ້າ Property ຂອງເຮົາເນາະ ວ່າມັນເປັນຈັ່ງໃດ. ເຮົາມາຄລິກຂວາທີ່ This PC ເນາະ. ອັນນີ້ຈະເປັນ Windows 10 ແຕ່ວ່າຖ້າວ່າເປັນ Windows 7 ຈະເປັນອີ່ຫຍັງ Computer ປະມານນັ້ນແຫຼະ. ແລ້ວກໍຄລິກຂວາ Property ເນາະ. ຕົວນີ້ຈະເປັນ Default ຂອງມັນ ແລະ ອັນນີ້ຂ້ອຍຈະເອົາຮູບຂ້ອຍຂຶ້ນມາໃສ່ຢູ່ນີ້ເນາະ. ຂຶ້ນມາໃສ່ຢູ່ນີ້ ໃຫ້ມັນເປັນຮູບຂ້ອຍ ແລະ ຂັ້ນຕອນມີດັ່ງນີ້. ໂອເຄ ໄປເລີຍ. ຕອນທຳອິດແມ່ນໃຫ້ເປີດໂປຣແກຣມ Photoshop ເນາະ. ໂປຣແກຣມ Photoshop ແລ້ວມາຕັ້ງຂະໜາດໜ້າເຈ້ຍ. ຂະໜາດຂອງມັນ ຂະໜາດຂອງ Property ຂອງ Windows ຫັ້ນເນາະ ມັນຈະເປັນ 220 ຄູນ 220 ຈະເປັນ Default ຂອງມັນເລີຍ. ແລະ ຕົວນີ້ເປັນ Resolution ຄວາມລະອຽດ ອັນນີ້ກໍເອົາເປັນ 300 ເລີຍ ແລ້ວກໍກົດໂອເຄ. ແລ້ວເຮົາຈະໄດ້ຕົວນີ້ເນາະ ໜ້າຕາຕົວນີ້ນ້ອຍໆ. ແລ້ວບັດນີ້ຂ້ອຍຈະເອົາຮູບຂ້ອຍມາໃສ່ເນາະ. ໂອເຄ ເປີດຮູບມາ. ໂອເຄ ຂ້ອຍຈະເອົາຮູບຕົວນີ້ມາໃສ່ເນາະ. ໂອເຄ ລາກມາໃສ່ເລີຍ ປິດອອກໄປ. ປັບຂະໜາດຕົວນີ້ໃຫ້ມັນພໍດີຕາມຄວາມຕ້ອງການ ຕາມຄວາມຕ້ອງການ ຫຼືວ່າເຮົາຈະໃສ່ເປັນໂລໂກ້ອີ່ຫຍັງກໍຕາມທີ່ເຮົາມັກເນາະ. ພາບມັນ ຮູ້ສຶກວ່າພາບມັນຈະນ້ອຍແລ້ວມັນກໍເລີຍແຕກເນາະ. ໂອເຄ ປັບຂະໜາດຮູບຈົນກວ່າຈະພໍໃຈ. ໂອເຄ ສ່ຳນີ້ເນາະ. ແລ້ວບັດນີ້ມາເຊບໄຟລ໌ຕົວນີ້ໃຫ້ເປັນນາມສະກຸນຂອງຕົວນີ້ເນາະ BMP ຕົວນີ້ເນາະ. ຄລິກເຂົ້າໄປ ແລ້ວຕັ້ງຊື່ ຂ້ອຍຂໍຕັ້ງເປັນເລກ 2 ເນາະ. ກົດເລກ 2 ກໍ .BMP ແລ້ວກໍມາເລືອກບ່ອນເຊບ. ທຸກຄັ້ງເຮົາຕ້ອງເຊບໄວ້ທີ່ໄຟລ໌ຂອງຊ່ອງ C ຊ່ອງ C ແລ້ວກໍ Windows ເນາະ. ຄລິກ Windows ແລ້ວກໍກົດເຊບໄປເລີຍ. ໂອເຄ ແລະ ຕົວນີ້ຫັ້ນ ເຮົາເລືອກເປັນ Windows ເນາະ ເພາະວ່າເຮົາໃສ່ເປັນລະບົບຂອງ Windows ມັນຈະບໍ່ເປັນ OS ທັບ 2. ໂອເຄ ກົດໂອເຄເລີຍ. ຫຼັງຈາກນັ້ນປິດໜ້າຕ່າງລົງໄປເນາະ. ຂັ້ນຕອນຕໍ່ມາແມ່ນໃຫ້ພິມຄຳວ່າ regedit ເນາະ. ມັນຈະອອກມາຕົວນີ້ ກົດຕົວນີ້ໄປເລີຍ. ໂອເຄ ຮອດຂັ້ນຕອນນີ້ຈະມີຢູ່ຫ້າເມນູເນາະ ແລ້ວເຮົາຈະເລືອກຕົວນີ້ເນາະ ຕົວທີສາມ ຄຳວ່າ HKEY Local Machine. ໂອເຄ ກົດຕົວນີ້ລົງມາເນາະ. ຕໍ່ມາເລືອກ Software ຕົວນີ້ເນາະ ແລ້ວກໍກົດລົງມາ. ຫຼັງຈາກນັ້ນເລືອກ Microsoft ເນາະ ຕົວນີ້ Microsoft ຄລິກເຂົ້າໄປ. ຈາກນັ້ນເລືອກຄຳວ່າ Windows ເນາະ. ໂອເຄ ຕົວນີ້ Windows ແລ້ວມາຕົວນີ້ເນາະ Current Version. ໂອເຄ ຄລິກລູກສອນລົງ ແລ້ວມາເລືອກຕົວນີ້ເນາະ OEM Information ຕົວນີ້ເນາະ. ດັບເບິນຄລິກເຂົ້າໄປ ແລ້ວມາເບິ່ງພາກສ່ວນເບື້ອງນີ້ເນາະ. ອັນນີ້ມັນຈະເປັນດີຟອລຂອງມັນ ຈະບໍ່ມີຮູບ. ແລ້ວເຮົາມາເພີ່ມເນາະ ຖ້າວ່າຢາກໄດ້ຮູບ ເຮົາກະຄລິກຂວາ New String Variable ຄ່າຂອງມັນ ແລະ ຕັ້ງຊື່ວ່າ ໂລໂກ້ ກົດ Enter. ຫຼັງຈາກນັ້ນແລ້ວ ດັບເບິນຄລິກບ່ອນໂລໂກ້ນີ້ເນາະ. ແລ້ວໂຕນີ້ໃຫ້ເຮົາພິມຊື່ທີ່ເຮົາຕັ້ງມາເນາະ ຄືຢ່າງເຊັ່ນ ຂ້ອຍເອົາຮູບຫັ້ນໄວ້ຢູ່ນີ້ເນາະ ຢູ່ຊ່ອງວິນໂດ ຄືຮູບຫັ້ນຈະແມ່ນໂຕນີ້ເນາະ ໂຕນີ້. ໂອເຄ ບາດນີ້ຂ້ອຍມາກັອບປີ້ໂຕນີ້ ຫຼືວ່າຈະພິມເອົາກະໄດ້ ມາແລ້ວກະມາວາງຢູ່ນີ້ ພິມຕາມນີ້ເລີຍກະໄດ້ ແລ້ວກະສະແລັດ ເລກ 2 ດອດ BMP ຈາກນັ້ນແລ້ວກົດໂອເຄເນາະ. ແລ້ວເຮົາກັບໄປທີ່ໜ້າ Property ບ່ອນເກົ່າເນາະ ຄລິກຂວາ ຈະໄດ້ຮູບຂ້ອຍຂຶ້ນມາຢູ່ນີ້ເນາະ. ໂອເຄ ມາຮອດນີ້ກະແມ່ນຈົບເນາະ ສຳລັບການແນະນຳວິທີເອົາຮູບພາບ ຫຼືວ່າໂລໂກ້ທີ່ເຮົາມັກ ຂຶ້ນມາໄວ້ທີ່ໜ້າ Property. ໂອເຄ ເຈີກັນຄລິບຕໍ່ໄປເນາະ ເຊິ່ງຄລິບຕໍ່ໄປຈະມາແນະນຳວິທີການສ້າງເວັບໄຊ ໂດຍໃຊ້ໂປຣແກຣມ Dreamweaver ເນາະ. ໂອເຄ.